ທ້າວນາງອະລິສາ ທ້າວພູວຽງ. P2 ຫ້ອງ P2/1 ທາງວາຍ ທ້າວວິກກີ້ ນາງລິນລີ. P2 ຫ້ອງ P2/2 ພາກເຊົ້າ ທ້າວລົບ ນາງສະໄໝ. P2 ຫ້ອງ P2/2 ພາກບ່າຍ ທ້າວສີທົນ ນາງແຄະຫຼວງ. P2 ຫ້ອງ C2/2 ພາກເຊົ້າ ທ້າວກາບໄມ້ ນາງມະລິ. P2 ຫ້ອງ C2/3 ພາກບ່າຍ ທ້າວສີພັນ ນາງບຸນສົມ. P1 ຫ້ອງ P1/1 ພາກເຊົ້າ ນາງເບບີ ທ້າວພານຸ. P1 ຫ້ອງ P1/1 ພາກບ່າຍ ທ້າວອະນຸສອນ ນາງບົວສອນ. P1 ຫ້ອງ P1/2 ພາກເຊົ້າ ທ້າວອະນຸສິດ ນາງມີນາ. P1 ຫ້ອງ P1/2 ພາກບ່າຍ ທ້າວໜູ ແກ້ວໜູ ນາງ ເປົ້າມັດໃສ່ຂາຕົວເອງເນາະ. ຍິງກັບຊາຍບໍ? ເອົາ ແຕ່ລະຫ້ອງ ຜູ້ປະຈຳຫ້ອງເຮົາ ຕຽມສົ່ງນັກກິລາລົງແຂ່ງຂັນເນາະ. ຕຽມສົ່ງຕົວແທນນັກກິລາລົງແຂ່ງຂັນເນາະ. ເຮົາໄປຢູ່ເທິງກາງເນາະ. ຄັນຜູ້ໃດຢູ່ຂອບເຮົາຟ້າວເດີ ພວກເຂົາໄປນຳໝູ່ຫັ້ນນະ. ຄັນບອກເລີ່ມ ເຮົາຕ້ອງໄດ້ເຂົ້າໄປເນາະ ຊິໄປຢືນຖ້າຢູ່ຂອບ ສະແດງວ່າຟ້າວເນາະ. ເຮັດເປັນວົງມົນເນາະ ເຮັດເປັນວົງມົນ ອ້ອມກັນເປັນວົງມົນ. ພ້ອມພຽງຮຽງໜ້າກັນເນາະ ໃຈຕ້ອງຕົງກັນ. ອັນຊູມມື້ເຊົ້ານີ້ບໍ່ໄດ້ອອກໄປໃສ? ຊູມມື້ເຊົ້ານີ້ນະ ນິລັນດອນເດ້ ຫ້າມນິລັນດອນນັ້ນຊູມນະ. ຍັບໄປທາງພຸ້ນແດ່ກໍໄດ້ ທາງພຸ້ນຍັງຫ່າງຢູ່. ຄັນຜູ້ໃດມັກສູງຫຼາຍຟ້າວເດີ ຍັບລົງ ຍັບລົງ ອັນໝາກກຸງເປົ້າຫັ້ນເນາະ ຍັບລົງຈັກໜ່ອຍ ມັນຢູ່ປະມານພຽງປີແທ່ງນີ້ເນາະ ຫຼືວ່າພຽງປີແທ່ງເນາະ. ມີຜູ້ໃດໃສ່ເກີບບໍ່? ຜູ້ໃດໃສ່ເກີບຍົກມືຂຶ້ນ. ໂອເຄເນາະ ພ້ອມແລ້ວບໍ່? ພ້ອມບໍ່? ກອງເຊຍເຮົາເປັນຈັ່ງໃດ? ເອົາ ສົ່ງສຽງໃຫ້ກອງເຊຍ. ໂອເຄເນາະ ຄັນພ້ອມ ຕຽມຕົວເນາະ ໃຫ້ເຂົ້າໄປມົ້ວຢູ່ເທິງກາງ ເຮົາບໍ່ໃຫ້ຢືນຢູ່ບ່ອນເກົ່າເລີຍເດີ. ເຂົ້າໄປແລ່ນຢຽບຂອງຜູ້ອື່ນເນາະ ພະຍາຍາມທີ່ຈະໃຫ້ຕຳກັນ. ຄູ່ຂອງຕົວເອງກໍຮັກສາເນາະ ໃຈຕົງກັນເດີ ກ້າວຂາໄປພ້ອມກັນເນາະ. ໂອເຄ ຖ້າພ້ອມຟັງເນາະ ຖ້າພ້ອມເດີ ນັບ ໜຶ່ງ ສອງ ສາມ ເອົາ ເລີ່ມເລີຍ. ສຳລັບຜູ້ທີ່ວ່າເປັນເປົ້າແຕກ ແລ້ວຍັບອອກໄປຂ້າງນອກເນາະ ອັນນັ້ນກໍຍັງຢູ່ພຸ້ນ. ໃຫ້ຜູ້ໃດອອກຈາກວົງ ຕິດກັນເລີຍເນາະ. ໂອເຄ ນີ້ຫ້ອງໃດ? ຫ້ອງໃດ? ຫ້ອງໃດ? 2/1 ປີ 1 ມາ ໄປ ຕໍ່ເນາະ ປີ 2 ຫ້ອງ 2/1 ພາກບ່າຍ.